ວຫັ້ນນາ ມີກະສ່ຳບໍ່ມີ ກິນຕາຍແຕ່ເຫຼົ້າ ຫຼິ້ນຕາຍແຕ່ໄພ້ ທຸກຍາກລຳບາກ ເຮືອນຊິບໍ່ມີອີ່ຫຍັງກິນລະນີ້ນະ. ໃຄແຕ່ວ່າມີລູກສາວຄົນໜຶ່ງ ຮຽນເກັ່ງແດ່. ໂອ້ ວ່າແຕ່ມັນໄປໃສລະນີ້ ບອກມັນມາຊ່ອຍວຽກຊ່ອຍງານ ຍັງບໍ່ມາປານນີ້. ນ້ອຍເອີຍ ນ້ອຍ ມາຊ່ອຍວຽກແມ່ແດ່ໄວລູກເອີຍ. ໂດຍ. ໄປໃສເຮືອນຮົກແທ້ຮົກປານນີ້ນະ? ໄປໃສມາລູກ? ມາຊ່ອຍວຽກ ເຮັດວຽກບ້ານ. ເຮັດບ້ານ. ເປັນຈັ່ງໃດໄປຮ່ຳໄປຮຽນມານີ້ນະ? ເອົາ ນັ່ງກ່ອນ ນັ່ງກ່ອນ. ກໍພໍໄດ້ຢູ່ແມ່ ເດືອນນີ້ລູກໄດ້ທີໜຶ່ງ. ໂອ້ຍ ດີໃຈລູກເອີຍ. ແມ່ນີ້ກໍສົ່ງເສຍທຸກຍາກລຳບາກເຮືອນແລ້ວນີ້ ແມ່ກໍມີແຕ່ສົ່ງເສຍໃຫ້ລູກໄດ້ຮຽນຫັ້ນແຫຼະ. ເອີ ແມ່ ອັນນັ້ນນະ ນາຍຄູເພິ່ນຝາກມາຖາມວ່າ ແມ່ຍັງບໍ່ໄດ້ຈ່າຍເງິນຄ່າຮຽນໃຫ້ລູກ ຄ່າຮຽນເພີ່ມມັນ 2 ເດືອນ. ໂອ້ຍ ຕາຍແລ້ວ ຕາຍແລ້ວ. ລືມແມ່ນບໍ່? ເຮັດຈັ່ງໃດລະບັດນີ້ນະ? ກໍແມ່ກໍໝູນເງິນບໍ່ທັນເດ້. ແຕ່ບໍ່ເປັນຫຍັງລູກ ແມ່ຫາກັບໄປເອົາເຂົ້າໄປຂາຍມາ ໄດ້ເງິນມາ ດຽວເອົາໄປໃຫ້ສາວຄູເດີ. ເອົາໄວ້ນີ້ ໄປກິນເຂົ້າກິນນ້ຳກັນໄປລູກໄປ. ຮຽນເຮັດວຽກເມື່ອຍແລ້ວນີ້ນະ ຫາເຂົ້າມາໄວ້ລູກໄປ. ໂອ້ຍ ມີແຕ່ແນວເສຍເງິນອີກລະ. ເຂົ້າກໍບໍ່ເປັນຕາແຊບແມ່ ບາດນີ້ນະ ອີ່ພໍ່ກໍບໍ່ຢູ່ ຈັກມັນເອົາໄປໃສກໍອີ່ພໍ່ແມ່. ຢ່າໄປເວົ້ານຳລາວເຖາະ ໄປແຕ່ເຊົ້າໄປກິນເຫຼົ້າກັບໝູ່ ຍັງບໍ່ມາປານນີ້. ລູກກໍກິນໆໄປເຖາະ ມີຫຍັງກິນກໍກິນໄປກ່ອນ. ລວກຜັກກໍຕ້ອງແຈ່ວ ເອົາໄປ. ບໍ່ຈົ່ມບໍ່ດອກ ຈົ່ມເງິນເມຍໄປເສຍຄ່າຫ້ອງ. ໂອ້ຍ ແຕ່ ເດ້ພໍ່ ກິນເຂົ້າ. ເອີ ກິນໂລດລູກ. ຍັງຊິກິນອີກຫວາ? ແດກເຫຼົ້າມາເບິດມື້ ຍັງຊິກິນອີກຫວາ? ໂອ້ຍ ອີ່ຫຍັງຈົ່ມອີກລະ. ບໍ່ໃຫ້ຈົ່ມຈັ່ງໃດ ກິນເຫຼົ້າຕັ້ງແຕ່ເຊົ້າຈຳແລງ ບໍ່ມາເຮັດວຽກເຮັດງານຊ່ອຍນີ້ນະ. ໂອ້ຍ ຢ່າເວົ້າຫຼາຍ ລຳຄານ. ມາ ລຳຄານ. ຂໍເງິນແດ່. ບໍ່ມີ ຂ້ອຍບໍ່ມີ ຂ້ອຍໃຫ້ເຈົ້າແຕ່ເຊົ້າແລ້ວ. ເດ້ ອັນນີ້ໄດ້ເງິນ. ບໍ່ ເງິນນີ້ຂ້ອຍຊິໃຫ້ລູກຂ້ອຍໄປເສຍຄ່າເທີມ. ຢຸດ. ພໍ່ ແມ່ຄືຕີແມ່ດຽວນີ້. ຕີຫຍັງ? ມັນບໍ່ເອົາເງິນໃຫ້ກູນະ ກູຕີມັນແຫຼະ. ເງິນແມ່ຈະເອົາໄວ້ໄປຈ່າຍຄ່າຮຽນລູກ. ເອົ້າ ຊິເອົາຈ່າຍຄ່າຮຽນອີ່ຫຍັງ? ກູບໍ່ໃຫ້ມຶງຮຽນແລ້ວ ກູຕິດຕໍ່ນຳກັບເຈົ້ານີ້ ຊິໃຫ້ມຶງເອົາຜົວດຽວນີ້. ບໍ່ ເຮົາບໍ່ເອົາ. ບໍ່ເອົາຈັ່ງໃດ? ກູເວົ້າລະ ຄຳໃດຄຳນັ້ນ. ເອີ ເປັນຫຍັງເຈົ້າເຮັດກັບລູກແບບນີ້? ລູກເຈົ້າໃດ? ລູກຂ້ອຍແຫຼະ ຂ້ອຍຊິຕີກໍຊ່າງຂ້ອຍດອກ. ລູກເຈົ້າ ເຈົ້າຊິເຮັດຈັ່ງຊີ້ກັບມັນໄດ້ຈັ່ງໃດ? ມັນຢາກຮ່ຳຢາກຮຽນ ເປັນຫຍັງເຈົ້າຄືບໍ່ໃຫ້ມັນຮ່ຳມັນຮຽນ? ຊິຮຽນຫຍັງ? ຮຽນໄປກໍເທົ່ານັ້ນ ແມ່ຍິງນະ. ແມ່ຍິງ ແຕ່ເຈົ້າເອົາເງິນມາ ຂ້ອຍຊິເອົາລູກຂ້ອຍຮຽນ. ເອີຍ ຜູ້ຍິງແມ່ເຍົາແມ່ຍິງ ບໍ່ຕ້ອງຮຽນ ເອົາຜົວແລ້ວກໍແລ້ວ. ບໍ່ເຫັນວ່າລູກຂອງເຈົ້ານະ ເອົາຜົວແລ້ວກໍແລ້ວ. ມີບັກອັນໜຶ່ງນະ ກູຕິດຕໍ່ໃຫ້ລະ ມີແຕ່ເອົາຜົວ. ເປັນຫຍັງເຈົ້າເຮັດຈັ່ງຊີ້ກັບຄອບຄົວແບບນີ້? ຂ້ອຍເປັນຫົວໜ້າຄອບຄົວ ຢາກເຮັດຫຍັງກໍໄດ້. ຂ້ອຍມີສິດ. ກູຢາກຢູ່ລະເຮືອນນີ້ ຢູ່ໄປກໍບໍ່ມີຄວາມສຸກ. ໄປກິນເຫຼົ້າດີກວ່າ. ແມ່ ຈັ່ງໃດເຮົາກໍບໍ່ເອົາຜົວ ແມ່ເຮົາຍັງນ້ອຍ ເຮົາຍັງຮຽນ. ຊິເຮັດຈັ່ງໃດລະລູກ? ພໍ່ເພິ່ນກໍໃຫຍ່ທີ່ສຸດໃນບ້ານ ແມ່ເອງກໍຖືກບັງຄັບໃຫ້ແຕ່ງດອງຄືກັນ. ບໍ່ ບໍ່ເອົາ. ເຈັບບ່ອນໃດບໍ່ລູກ? ແມ່ຕ້ອງຊ່ວຍເຮົາ ບໍ່ຢາກໄດ້ຜົວ ຍັງນ້ອຍຢູ່. ຈັ່ງໃດກໍຢ່າ ແມ່ບໍ່ຢາກໃຫ້ລູກຕົກລະກຳລຳບາກຄືແມ່ອີກແລ້ວ. ໄປ ແມ່ຊິພາລູກໄປຫາຜູ້ມີຄວາມຮູ້ ໄປຫານາຍບ້ານ ເພິ່ນຊິພໍທີ່ຈະຊ່ອຍຫຍັງເຮົາໄດ້ແດ່. ແມ່ຊິບໍ່ຍອມໃຫ້ລູກເປັນຄືແມ່ອີກແລ້ວ. ໄປລູກໄປ. ມາແຕ່ເຊົ້າໄປການນີ້ກໍໄດ້ ແຕ່ຂ້າເຮົາເປັນນາຍບ້ານນີ້ກໍໄດ້ ພັດທະນາເດ້ບ້ານເຮົານີ້ກໍໄດ້. ເບິ່ງໄຟເຍືອງທາງກໍມີ ຂີ້ເຫຍື້ອກໍເປັນລະບຽບຮຽບຮ້ອຍ ຄອບຄົວກໍພັດທະນາຫຼາຍແລ້ວ ບໍ່ມີເດ້ຕີລູກຕີເມຍນີ້. ໂອ້ຍ ອອກມາແລ້ວແມ່. ໂຈ້ ເອີ ເອົ້າ ໂຈ້ ເປັນຫຍັງ ເປັນຫຍັງ ເປັນຫຍັງ? ລຸກມາແມ່ລູກ. ໂອ້ຍ ຊ່ອຍແດ່ ຊ່ອຍແດ່. ເປັນຈັ່ງໃດຄືວ່າມາຊ່ອຍ? ຜົວຂ້ອຍຫັ້ນນະ ມັນຕົບຕີຂ້ອຍ ມັນເອົາເງິນເອົາຄຳໄປກິນເຫຼົ້າກິນເບຍເບິດ. ຊ້ຳບໍ່ພໍ ມັນຍັງຊິບັງຄັບໃຫ້ລູກຂ້ອຍໄປເອົາຜົວອີກ. ຂ້ອຍບໍ່ຢາກໃຫ້ລູກຂ້ອຍໄດ້ຜົວຕອນນີ້ ມັນຍັງນ້ອຍຢູ່. ຊິມີຫຍັງຊິຊ່ອຍລູກຂ້ອຍໄດ້ບໍ່? ເອົາສິດຫັ້ນມາເຮັດອັນນີ້ ເອົາສິດຫັ້ນມາ ກັບຜູ້ດຽວຫັ້ນແຫຼະ. ໂອ້ ມັນກໍບໍ່ຖືກບໍ່ຕ້ອງແຫຼະ ເຮັດອັນນີ້ນະ. ຕາຍ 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 ມີຫຍັງບັງຄັບລູກຕີລູກຕີເມຍອັນນີ້ນະ. ໄປ ເຮົາຊິໄປຫາເບິ່ງດູ ເອົາສິດນັ້ນເປັນຈັ່ງໃດ. ໂອ້ຍ ເອົ້າ ມານີ້ ເປັນຫຍັງ ມາຫຍັງອີກລະ ສູສອງຄົນນີ້. ໄປ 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 ເອົາ ເອົາສິດ ຮະ ຄ່ອຍເວົ້າຄ່ອຍວ່າກັນ ເປັນຫຍັງ? ເອີຍ ບໍ່ຫຍຸ້ງນະ ລູກເມຍຂ້ອຍ. ເປັນຫຍັງ ເປັນຫຍັງ? ຮະ ຄ່ອຍເວົ້າຄ່ອຍວ່າກັນ ເປັນຫຍັງ? ມັນເປັນຫຍັງວ່າບໍ່ຟັງຄວາມລູກເມຍນີ້ນະ? ເຂົາເວົ້າຫຍັງບໍ່ຟັງຄວາມ ລອງເວົ້າໃຫ້ພວກບ້ານຟັງ. ຊິເອົາເງິນໄປກິນເຫຼົ້ານີ້ ມັນບໍ່ໃຫ້ນີ້ ເຈັບຮ້າຍ. ເຫດຜົນເຂົາຕິ ເປັນຫຍັງບໍ່ເອົາເງິນໃຫ້ຜົວ? ມັນເອົາໄປຫຼາຍເທື່ອ ຍທີແລ້ວ ເງິນທີ່ຊິຮຽນຈ່າຍຄ່າຮຽນລູກຍັງບໍ່ມີນີ້ນະ. ມັນເລື່ອງຂອງຂ້ອຍ ຜູ້ຊາຍນະ ຫົວໜ້າຄອບຄົວຢາກເຮັດຫຍັງກໍໄດ້ ມັນເປັນໜ້າທີ່ຂອງແມ່ຍິງ. ເອົາສິດ ເອົາສິດ ເຈົ້າເຢັນໆ ໃຈເຢັນໆກ່ອນ. ໂອ້ຍເນາະ ເບິ່ງດູ ເຈົ້າຕີລູກຕີເມຍນີ້ມັນບໍ່ຖືກ ຮູ້ບໍ່? ບໍ່ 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 ຂໍສິດວ່າ ໄປ ໄປ ບໍ່ ບໍ່ ເອົາສິດ ບໍ່ຍົກ ບໍ່ຍົກ ເອົາສິດ ນາຍບ້ານ ຕໍ່ໜ້ານາຍບ້ານເຈົ້າເຮັດອັນນີ້ລະ ຄັນເຈົ້າບໍ່ຟັງນະເນຍ ຂ້ອຍຊິບອກກອງຫຼອນມາເອົາໄປ ໄປເມືອງອັນນີ້ ເຈົ້າຊິໄປບໍ່? ບໍ່ໄປແລ້ວ ເອົ້າ ຟັງກໍຟັງ ບໍ່ໄປແລ້ວ ນັ່ງກ່ອນ ຟັງກໍຟັງ ເອົ້າ ຂ້ອຍເວົ້າດີນຳເຈົ້ານະ ເຈົ້າຕ້ອງຟັງ ຄັນບໍ່ຟັງນີ້ ເອົາໄປຢູ່ເມືອງພຸ້ນແລ້ວ ເບິ່ງດູ ເຈົ້າຕີລູກຕີເມຍນີ້ນະ ບໍ່ມີຫຍັງດອກ. ເປັນຈັ່ງໃດ? ນັ່ງກ່ອນ ມັນເປັນຈັ່ງໃດ? ເອົາສິດ ລອງເວົ້າເບິ່ງດູ ຄອບຄົວເຈົ້າຄືມີບັນຫາແທ້ນີ້ ເບິ່ງດູ ອັນລູກເມຍມາຫາພໍ່ບ້ານນີ້.